ຕອນນີ້ເຮົາກໍໄດ້ມາຢູ່ທີ່ທົ່ງໄຫຫີນແຂວງຊຽງຂວາງເນາະ. ເຮົາໄດ້ຊື້ປີ້ເຂົ້າຊົມເປັນທີ່ຮຽບຮ້ອຍແລ້ວ. ເຮົາຈະເຂົ້າໄປເບິ່ງຂ້າງໃນກັນວ່າເປັນຈັ່ງໃດ. ເປັນຄັ້ງແລກໃນຊີວິດເນາະທີ່ໄດ້ມາທ່ຽວທົ່ງໄຫຫີນເນາະ. ລາຄາປີ້ລາຄາເທົ່າໃດ? ປີ້ກໍລາຄາ 10,000 ກີບເນາະ. ໂອ້ ບໍ່ແພງປານໃດເນາະ. ພວກເຮົາໄປນຳກັນຈັກຄົນນີ້? ມີຄົນເດີນທາງໄປ ສອງຄົນເທົ່ານັ້ນເນາະ, ມືກ້ອງບໍ່ນັບ. ສິບກັບໂຊເຟີເດ້. ແລ້ວກໍມີສາວໆເນາະ ຈາກເມືອງໃດ? ໄປນຳເນາະ. ວ້າວ ໝາກແຮ້ວມາໃຫ້ກິນແດ່ເດີ ບໍ່ມີເງິນ. ນ້ຳນີ້ມັນເປັນນ້ຳທີ່ອອກມາຈາກທາງຕາດສະເລີຍ ຕາດສະເລີຍ ສະເລີຍ. ບັນຍາກາດມັນຈະຢູ່ໃນນ້ຳນີ້ນະ ມັນຈະຢູ່ປະມານ 14 ອົງສາ. ໜາວໂພດ ໄດ້ບໍ່? ອ້າຍບໍ່ງໍ